ຈາກໃຈເດີ ເດີນ້ອງຕຸກ ໃຫ້ເວົ້າຄວາມຈິງເດີ ເຫັນບໍ່? ໂດຍ. ຢູ່ນີ້ກັບຢູ່ພຸ້ນ ຢູ່ໃສເມື່ອຍກວ່າກັນ? ຢູ່ພີ້ລະເມື່ອຍ. ຢູ່ພີ້ເມື່ອຍ. ຄືວ່າແນວນັ້ນ? ຄືວ່າແນວນັ້ນນ້ອງຕຸກ? ເປັນຫຍັງຄືວ່າເມື່ອຍ? ຢູ່ພີ້ເມື່ອຍ ເພາະວ່າ ເປັນຫຍັງຄືວ່າເມື່ອຍ? ໂດຍ. ເລີ ເທິງເອົາລູກ ເທິງເອົາລູກແລ້ວກະຄ່ຳມາແລ້ວກະລ້າງຖ້ວຍບ່ວງ ໄຫ້ແລ້ວກະແລ່ນໄປເອົາລູກ ແລ້ວກະປ້ອນນົມເພິ່ນ. ຫັ້ນແຫຼະເຈົ້າ ນອນແລ້ວກໍໄປລ້າງຖ້ວຍ. ຫັ້ນແຫຼະ ເຈົ້າຢາກມີລູກແຕ່ນ້ອຍ ເຈົ້າກໍເມື່ອຍແລ້ວແຫຼະ ເຈົ້າຢາກມີລູກແຕ່ນ້ອຍນະ ແມ່ນບໍ່ເຈ້ເທືອງ? ເຈົ້າກໍເມື່ອຍເປັນທຳມະດາ. ໝໍໄດ້ສັ່ງເທື່ອລະ. ຄວາມຢູ່ຄວາມກິນເດ້ຊະນ້ອງ ຄວາມຢູ່ຄວາມກິນເດ້ເປັນຈັ່ງໃດ? ຢູ່ພີ້ກັບຢູ່ພຸ້ນ ຢູ່ໃສໄດ້ກິນດີກວ່າກັນ? ຢູ່ພຸ້ນແຫຼະເນາະ. ຢູ່ພຸ້ນອີກ? ອໍ ນ້ອງແພໄປໃສເດ້ປະ ພີ່ນ້ອງເອີຍ. ໄປແລ້ວພີ່ນ້ອງເນາະ. ອັນຫຍັງ? ລ້າງຖ້ວຍບ່ວງ. ຊິໄປລ້າງຖ້ວຍບ່ວງ. ເພິ່ນອຸກນຳຖ້ວຍບ່ວງກອງເດ້ຢູ່ ເພິ່ນວ່າ. ເອື້ອຍບໍ່ໄດ້ລ້າງຊ່ອຍບໍ່? ຮັບຈ້າງບໍ່? ຫຼືວ່າເອື້ອຍກັບພີ່ອ້າຍຈ້າງບໍ່? ບໍ່ໄດ້ໃຫ້ເງິນບໍ່ຊະ? ຢ້ານວ່າໃຫ້ເງິນເດີ ໄປຊື້ນ້ຳຊື້ໃນແນວນີ້ ໃຫ້ເງິນນ້ອງ. ກ່ອນເຕັມເຂົ້າຊາມ ຖ້ວຍບ່ວງ ໂອ້ຍ ອຸກອ່າງລ້າງ ລ້າງແລ້ວນະ. ອຸກແລ້ວບາດນີ້ ແລ້ວອຸກກໍລ້າງໄປ. ຊ່ວຍກັນຫັ້ນແຫຼະເນາະ. ມີຫຍັງກໍເຮັດຊ່ວຍກັນແຫຼະ. ເວລາກິນກໍຍັງກິນນຳກັນ. ລ້າງກໍຕ້ອງຊ່ວຍກັນ. ເຮົາກໍ ເຮົາສອງຢ່າງຜູ້ໃດ. ສອງຢ່າງແນວໃດ? ອ້າວ ໜຶ້ງເຂົ້າເດ້. ອໍ ໜຶ້ງເຂົ້າ ລ້າງຖ້ວຍບ່ວງແຫຼະ. ຄືວ່າໜ້າທີ່ເຈົ້ານະສອງຢ່າງ. ຫົດຜັກ. ຫົດຜັກອີກ. ເກືອປາເດ້ສະ ໃຜເກືອ? ຍາຍລາວເກືອ. ອັນນີ້ຄືໜ້າທີ່ຂອງເຈົ້າບໍ່ ລ້າງຖ້ວຍບ່ວງ ໜຶ້ງເຂົ້ານີ້? ເມື່ອຍເດ້. ເມື່ອຍບໍ່? ນານຕິດຢູ່ນີ້ ໃຜຫວັງສັ່ງ ໃຫ້ໃຜ ໃຫ້ໃຜມາສັ່ງ. ເປັນຫຍັງມັນຄືນານຕິດ? ອ້າວ ຖ່ານປຽກ. ຖ່ານປຽກ. ຖ່ານປຽກ ຢູ່ໃຜນານຕິດໃຫ້ໄຟບັດນີ້. ບໍ່ໃຫ້ຄິດແນວນັ້ນເດີນ້ອງຕຸກເດີ. ລູກເຈົ້ານີ້ບາງທີເອື້ອຍກໍເອົາຊ່ອຍຢູ່ບໍ່? ເອື້ອຍພີ່ອ້າຍເອົາຊ່ອຍຢູ່ບໍ່ລູກເຈົ້ານະ? ຍັງບໍ່ໄດ້ເອົາໝົດ. ອ້າວ ແຕ່ລະມື້ເດ້ຊະ? ເອົາຊ່ອຍ. ແນ່ ຫັ້ນເດ້ ເຫັນບໍ່? ມັນກໍຊ່ອຍເຮົາຢູ່ເດ້ເນາະ. ແມ່ນ ເຮົາກໍຊ່ອຍວຽກງານເພິ່ນເນາະ. ປວດແຂນ ເພິ່ນກໍຊ່ອຍກັນເນາະ. ມື້ນີ້ປວດແຂນ. ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າຫັ້ນແຫຼະ. ເພິ່ນບໍ່ຢູ່ມື້ນີ້. ເພິ່ນໄປໃສມື້ນີ້? ລູກບໍ່ຢູ່ ບໍ່ສະບາຍ. ລູກບໍ່ຢູ່ ແລ້ວກໍເອື້ອຍ ເອື້ອຍກໍໄປເຮັດ ໄປວຽກ ໄປວຽກເຂົາ. ຍັງບໍ່ໄດ້ຖາມນ້ອງແຕ່ຊ້ຳ ເປັນຈັ່ງໃດແລ້ວບໍ່ວຽກມື້ນີ້? ແລ້ວ ລາວເອົາມາແລ້ວ. ເອົາມາແລ້ວເນາະ. ຈັກບາດຫຍັງແຫຼະ? ຄືຊິງ່າຍແທ້. ໃບຫຍັງເນາະ? ຕ້ອງຂໍກັນຈະອ່ານກິນຈັກບໍ່? ບໍ່ ວ່າຊິໄປເອົາ ວ່າໄປ ຊິໄປເອົາຊື່ເຂົ້າສຳມະໂນຄົວ. ອໍ ໄປນັ້ນນະ. ເອົາຊື່ເຂົ້າມາ ເຂົ້າສຳມະໂນຄົວ. ເອົາຊື່ເຂົ້າສຳມະໂນຄົວນຳພໍ່. ໂດຍ ໂດຍ. ຫັ້ນນະ. ນ້ອງຕຸກ ຈົບຄລິບກ່ອນ ເນາະ. ເຈົ້າ ເຈົ້າ. ກະເບິ່ງນ້ອງຕຸກນີ້ ບາງຄົນກໍວ່ານາງນີ້ຍັງບໍ່ທັນໄດ້ຮູ້ທັນຄົນ. ຍັງເດັກນ້ອຍຢູ່ ຍັງນ້ອຍຢູ່ເນາະ ຄວາມຄິດຄວາມອ່ານກໍຍັງເປັນເດັກນ້ອຍຢູ່. ໂອ້ຍ ອີຫຍັງເຈ້ເທືອງ ຄືຫຼາຍແທ້ເສື້ອຜ້ານີ້. ຊັກເຄື່ອງຕົວເອງແລ້ວ ມື້ອື່ນຊັກເຄື່ອງລູກ. ນ້ຳກອກເຈົ້ານະໃສແລ້ວບໍ່? ໃສນີ້. ໃສເນາະ ແບບຫຼາຍຄົນໄດ້ໃຊ້ຄູ່ມື້ ມັນອາດຈະໃສໄວຢູ່ດອກ. ເຄື່ອງບໍ່ມີນ້ຳຊັກມັນເລີຍຫຼາຍ. ສະສົມໄວ້. ໂອ້ໂຫ ບາດນີ້ສະບາຍແລ້ວ ມີນ້ຳເນາະ. ຈັກເທື່ອແລ້ວລູກນອນມື້ນີ້ນະ? ມານອນເວັນຈັກເທື່ອແລ້ວ? ສອງ. ສອງ. ສອງເທື່ອ. ເຮົາທີ່ ກໍຕື່ນ. ບໍ່ສະບາຍ ລຳໄຍນີ້ໄຫ້ຄິດຮອດພໍ່ບໍ່ເນາະ ຫຼືຄິດຮອດປູ່ກັບຍ່າບໍ່ເຮີ້ຍ? ເພາະວ່າຢູ່ຫັ້ນມັນມີແຕ່ປູ່ກັບຍ່າເດ້ເອົາຊ່ອຍ. ປູ່ກັບຍ່າເອົານະ. ແມ່ເອົາມາ ເຮົາຊິອຸ້ມ. ບໍ່ ລາວວ່າ ບໍ່ ລາວວ່າ ມຶງໄປຫາເຮັດວຽກມຶງເນາະ. ເອີ ອັນນີ້ ລາວກໍຍັງເອົາໄປຫາເຮັດວຽກ ມຶງໂລດ ລາວວ່າ ລາວຊິເອົາໃຫ້ແບບນີ້ເນາະ. ກໍເຈ້ ກໍເບິດມື້ລາວເອົານະ. ເບິດມື້ເລີຍ. ຍົກເວັ້ນເວລາກິນນົມເນາະ ຈັ່ງເອົາມາໃຫ້ກິນເນາະ. ໂດຍ. ໄຫ້ ໄຫ້ແລ້ວກໍເອົາມາໃຫ້ເຮົາ. ກໍຊິເວລາໄຫ້ກໍຊິວ່າຢາກກິນນົມຫັ້ນແຫຼະ ລະກໍຊິວ່າເນາະ. ເພາະວ່ານາງອັນນີ້ມັນກໍຊິມີຄວາມຜູກພັນກັບປູ່ກັບຍ່ານະ ເຂົາເຈົ້າກໍແບບວ່າຮັກແພງຫຼານຫັ້ນແຫຼະ ພີ່ນ້ອງເອີຍ. ຢາກເມືອ. ຢາກເມືອອີກແຫຼະ. ພໍ່ຈະເວົ້າໄດ້ກັບເຈົ້າ ຢາກເມືອນະບໍ່ ບໍ່ຕຸກ? ໂອ້ຍ ມື້ນະຄືໄຫ້ຊຶກສະອຶກຢູ່ ໄຫ້ສັກດີ້ນສັກງໍເຂົາ. ໂອ້ຍ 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 ຈົບຄລິບກ່ອນຊະ. ຈົບຄລິບກ່ອນ ເອົາອີກ. ມີຫຼັງໄມຢູ່ເດ້ນີ້ເດ້. ຈົບຄລິບກ່ອນຊິເລົ່າ ນ້ອງຕຸກວ່າ ໂອ້ຍ ຫຼານໄຫ້ຢາກນອນແລ້ວນະພຸ້ນ ຫຼານນ້ອຍ. ຟັງຄວາມພໍ່ຈ່ອຍເຈົ້າເດີ ເຫັນບໍ່? ໂອ້ຍ ລາວໄປພຸ້ນ ລາວພັດບໍ່ຮູ້ນຳເຮົາແລ້ວເນາະ ຄົນລະທີບຄົນລະແດນ. ບໍ່ຮູ້ແນວໃດ? ບໍ່ຮູ້ຕອນຢູ່ໃສ? ຕອນຫ່າງກັນເດ້. ລາວນະບໍ່ຮູ້ນຳເຮົາ. ພໍ່ບໍ່ຮູ້ນຳວ່າຊັ້ນ. ຕອນລາວໄປຢູ່ນຳເມຍລາວພຸ້ນບໍ່ ຫຼືວ່າແນວໃດ? ແມ່ນ. ໂອ້ ເອີ ມາຢູ່ນີ້ເຢັນເນາະ. ແມ່ນ. ນີ້ລົມພັດວີວີໄດ໋. ເຢັນຈ່ອຍເນາະ. ແມ່ນ. ມັນຄືກິນແຊບແທ້ ອັນແມ່ກັບລູກນີ້. ຈັ່ງໃດຕຸ? ລູກເບາະ. ຮ້ອນແຕ່ຄົກເຈົ້າເນາະ. ຮ້ອນແຕ່ຫ້າ. ເອົ້າ ບໍ່ໄດ້ຄືກັນບໍ່ຊະ? ແລ້ວ ສາມີກໍແທ້ແຮງ. ເອີ ບໍ່ຈ່ອຍຕັດຜົມແມ່ນເນາະ. ອັນນີ້ບ່າວລາວຊິຖາມມັນຈາກໃຈເດີ ເດີ ນ້ອງຕຸກ ໃຫ້ເວົ້າຄວາມຈິງເດີ ເຫັນບໍ່? ໂດຍ. ຢູ່ນີ້ກັບຢູ່ພຸ້ນ ຢູ່ໃສເມື່ອຍກວ່າກັນ? ຢູ່ພີ້ລະເມື່ອຍ. ຢູ່ພີ້ເມື່ອຍ. ຄືວ່າແນວນັ້ນ? ຄືວ່າແນວນັ້ນນ້ອງຕຸກ? ເປັນຫຍັງຄືວ່າເມື່ອຍ? ຢູ່ພີ້ເມື່ອຍ ເພາະວ່າ ເປັນຫຍັງຄືວ່າເມື່ອຍ? ໂດຍ. ເລີຍ. ເທິງເອົາລູກ ເທິງເອົາລູກແລ້ວກະ ຄ່ຳມາແລ້ວກະລ້າງຖ້ວຍບ່ວງ. ໄຫ້ແລ້ວກໍ ໄຫ້ແລ້ວກໍແລ່ນໄປເອົາລູກ ແລ້ວກໍ ແລ້ວກໍປ້ອນນົມເພິ່ນ. ຫັ້ນແຫຼະເຈົ້າ ນອນແລ້ວກໍໄປລ້າງຖ້ວຍ. ຫັ້ນແຫຼະ ເຈົ້າຢາກມີລູກແຕ່ນ້ອຍ ເຈົ້າກໍເມື່ອຍແລ້ວແຫຼະ ເຈົ້າຢາກມີລູກແຕ່ນ້ອຍນະ ແມ່ນບໍ່ເຈ້ເທືອງ? ເຈົ້າກໍເມື່ອຍເປັນທຳມະດາເນາະ. ແມ່ນ. ເມື່ອຍ. ເມື່ອຍແຫຼະເນາະ. ບໍ່ໄດ້ເມື່ອຍໄດ໋ພຸ້ນນະ ເຮົາບໍ່ໄດ້ເມື່ອຍໄດ໋ພຸ້ນນະ. ແມ່ນດີແຫຼະ ລາວຢູ່ພຸ້ນຍັງມີຜູ້ເອົາຊ່ອຍ ຂ້ອຍບໍ່ໄດ້ມີໃຜເອົາຊ່ອຍເດ້ຂ້ອຍນະ. ດີ. ອັນນີ້ຄືເວົ້າຈາກໃຈເນາະ. ຖາມເບິ່ງເນາະ ຖາມຄວາມຮູ້ສຶກ. ຈາກໃຈ. ເມື່ອຍແຮງເລີຍ. ຢູ່ພຸ້ນບໍ່ໄດ້ເມື່ອຍບໍ່? ເມື່ອຍກໍອົດເອົາ ແຕ່ກໍເຊົາເມື່ອຍແຫຼະ ເມື່ອຍເຮົາກໍຢຸດ. ລູກຍາກເຊົາ. ແມ່ນ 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 ເອົາ ສູ້ໆ ນ້ອງຕຸກ. ເມື່ອຍ. ບໍ່ໄດ້ເຊົາເມື່ອຍເທື່ອຫຼອກນະ. ຄວາມຢູ່ຄວາມກິນເດ້ຊະນ້ອງຕຸກ ຄວາມຢູ່ຄວາມກິນເດ້ເປັນຈັ່ງໃດ? ຢູ່ພີ້ກັບຢູ່ພຸ້ນ ຢູ່ໃສໄດ້ກິນດີກວ່າກັນ? ຢູ່ພຸ້ນແຫຼະເນາະ. ຢູ່ພຸ້ນອີກ? ອໍ. ກໍຊິແມ່ນຫັ້ນແຫຼະເນາະ ເພາະວ່າຢູ່ພຸ້ນກໍຜົວເປັນຜູ້ຫາເງິນຫັ້ນນະ ພີ່ນ້ອງເອີຍ. ພໍ່ນ້ອງລຳໄຍນີ້ແຫຼະ ເປັນຜູ້ຫາເງິນຫາຄຳ ປູ່ຍ່າກໍ ເພິ່ນກໍເອົາລູກເອົາຫຼານຊ່ອຍຫັ້ນນະ. ມັນກະດີຢ່າງ ດີຢ່າງເສຍຢ່າງຫັ້ນແຫຼະ ຢູ່ໃສກໍດີເນາະ ນ້ອງຕຸກເນາະ. ມັນບໍ່ດີສະເໝີໄປ ແລ້ວມັນກໍບໍ່ດີສະເໝີໄປ. ນີ້ມັນກໍດີຢ່າງໜຶ່ງ ກໍບໍ່ດີຢ່າງໜຶ່ງ ແບບນີ້ແຫຼະ ຢູ່ໃສຄືກັນນັ້ນແຫຼະ ຄືກັນກັບຄົນເຮົານັ້ນແຫຼະ. ຄົນເຮົາກໍມັນກໍບໍ່ໄດ້ດີຮ້ອຍ ແຕ່ລະຄົນກໍດີ ແມ່ນບໍ່? ມັນບໍ່ໄດ້ແດດໄດ໋ ຂຶ້ນໄປໃຫ້ມັນເຢັນໄດ໋. ກໍຂຶ້ນໄປຢູ່ສູງແລ້ວມັນເຢັນໄດ໋ ຊ່າງ ລົມເປົ່າໂວ້ຍໆຢູ່ໄດ໋ຫັ້ນ. ຕົວບໍ່ຢາກລົງພຸ້ນແຫຼະເນາະ. ໂອ້ຍ ເຮົາບໍ່ຢູ່ລຸ່ມນີ້ແຫຼະ ມັນຮ້ອນ. ຊີວິດນ້ອງຕຸກ ຈັກຊິເປັນຈັ່ງໃດພີ່ນ້ອງເອີຍ. ຈັກຊິຈົບຈັ່ງໃດ ຈັກຊິລົງເອີຍແບບໃດ. ຜົວນີ້ບໍ່ໄດ້ມາຫາແລ້ວເນາະ. ແປກຢູ່ ຜົວນີ້ກະບໍ່ພະຍາຍາມຕິດຕໍ່ລູກຕິດຕໍ່ເມຍເນາະ. ສຸດຫົວນີ້ນະ. ຢາກເມືອໄປບໍ່ ສະບ່າວລາວຊິພາເມືອ. ເອີຍ ເອົ້າ ບ່າວລາວພາເມືອນີ້ ຢາກເມືອ. ຄັນບ່າວລາວພາເມືອ ກັບບ່າວລາວນີ້ຫາເຮົາໃສ່ຫົວອີກເລີຍເນາະ. ແມ່ນແລ້ວ ຫາເລື່ອງອີກແລ້ວ. ເວົ້າຫຍອກຊື່ໆໄດ໋ພີ່ນ້ອງເອີຍ. ໃຜຊິກ້າເນາະ. ເຄີຍເຈີ ເຄີຍມີບົດຮຽນມາແລ້ວໄດ໋ ເລື່ອງແບບນີ້. ມັນບໍ່ແມ່ນເລື່ອງຂອງບ່າວລາວນະ ຄືແບບປຶກສາໄດ້ຢູ່ ປຶກສາໄດ້ ແຕ່ວ່າຊິໄປແກ້ໄຂກໍຫາທາງອອກໃຫ້ບໍ່ໄດ້ຄືກັນ. ບ່າວລາວລັກຖ່າຍເຮົາມື້ນັ້ນນຳກິນເຂົ້າ. ຢູ່ໃນໃສ? ແດດຢູ່ຫັ້ນນະ. ໃຜລັກຖ່າຍ? ເຈົ້າຫັ້ນແຫຼະ. ເອົ້າ ວ່າຊິລັກຖ່າຍແນວໃດ? ເວົ້າ ເຮົາກິ້ງຢູ່ຫັ້ນ ມາລັກຖ່າຍເຮົາ. ເປັນຫຍັງຈັ່ງກິ້ງ? ຢາກເມືອ. ມື້ຂີ້ຝຸ່ນເຂົ້າຕາເບິ່ງມື້ນະ. ວ່າຖາມວ່າຄືວ່າຂີ້ຝຸ່ນເຂົ້າຕາ. ກໍຖ່າຍຊ່ຳນັ້ນແລ້ວ ບ່າວລາວບໍ່ໄດ້ໄປຖ່າຍຫຼາຍປານນັ້ນແຫຼະ ຖ່າຍຊ່ຳນັ້ນ. ຢືນຖ່າຍເນາະ ພີ່ບໍ່ໄດ້ໄປຈີກຢູ່ໃນ ຖ້າມັນໄປຈີກຢູ່ໃນ ຜູ້ແຮ່ງເຫັນເບິດແຫຼະ. ງອກບໍ່? ງອກຢາກເມືອບໍ່? ຢາກເມືອເດ້. ງອກຢາກເມືອ. ເງິນກໍບໍ່ເຫັນເລີຍບໍ່? ຍັງເງິນຫາຍບໍ່? ເງິນກໍເສຍເລີຍ. ເງິນເສຍ 50 ພຸ້ນ. ມື້ເພິ່ນ ເສຍບໍ່ ຫຼືວ່າມີຄົນຢືມ? ເສຍ. ອ້າວ ອະໄລ? ເວົ້າມື້ເຊົ້ານີ້ວ່າມີຄົນຢືມ. ເຈົ້າຂອງກ້ອງນີ້ຄືວ່າຕາລອຍໆເນາະ ໄປນອນຢູ່ພຸ້ນ. ຊິໄດ້ພັກກ້ອງຄົນແລ້ວອັນນີ້ ຫຍັງນີ້. ສະບາຍເລີຍເນາະ. ຕາແດງອີນໆເຂົາແຫຼະທາງໜ້າ. ເຮົາຊິເວົ້າຊົນກັນບໍ່ໄດ້ເດ້ ຕ້ອງໃຫ້ບ່າວລາວສຳພາດທີລະຄົນ ພີ່ນ້ອງເອີຍເນາະ. ແມ່ນບໍ່? ບ່າວລາວກໍຊິໄດ້ຈົບຄລິບເລີຍສະບາຍ. ປານນັ້ນເນາະຕິ. ບໍ່ມີຫຍັງຊິຖາມນ້ອງຕໍ່ເດ້ ມີແຕ່ໃຫ້ກຳລັງໃຈໃຫ້ ແລ້ວກໍຊິວ່າດັງຫຼາຍ ປະຢັດຫຼານຕື່ນນີ້ເດ້ ມັນຕື່ນອີກແລ້ວນີ້ ວ່າຊັ້ນເດ້. ຫັ້ນ ດຽວຈັກໜ້ອຍໃຫ້ແລ້ວເນາະ. ມັນຊິໃຫ້ອີກແລ້ວ ແມ່ກຳລັງຫາເດ້. ໂອ້ໂຫ ອ້າວ ບາດນີ້ ນອນໆໆ ລຳໄຍ ນອນໆໆ ອີນາງ ມົດກັດລູກບໍ່ຈັກຕຸກ. ໃຜ? ຢ້ານວ່າເຮີ້ຍ ແມ່ນເດ້. ຫັ້ນນະ ມີມົດໄປຈັກ. ເອີ ມົດ ມີມົດກັດ ມາຈັກໃຫ້. ອ້າວ ເນາະ ເປັນໄຫ້ ອັນນີ້ພີ່ນ້ອງເອີຍ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ໂອ້ ໂຕເດີ ໄປພີ່ນ້ອງເອີຍ ເອົາໄປເບິ່ງເຮືອນຂອງທາງນ້ອງປູເພິ່ນກ່ອນພີ່ນ້ອງເອີຍ. ເອົາ ເຕີ ສ້າງກະບຸກພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕອນນີ້ກະທາງບໍ່ຈິດເພິ່ນກຳລັງຂຶ້ນພີ່ນ້ອງເນາະ ເພິ່ນໄປເບິ່ງຊ່າງ. ພີ່ນ້ອງເອີຍ ອໍ ໂຕ ບໍ່ຈິດຂຶ້ນສູງແທ້ ບໍ່ຈິດບໍ່? ຂຶ້ນສູງແທ້ ບໍ່ຢ້ານບໍ່? ລົງ ລົງນີ້ແລ້ວເຈົ້າບັດນີ້ ວ່າຊິລົງ ລົງນີ້ແລ້ວເຈົ້າບັດນີ້. ໂຕ ພີ່ນ້ອງເອີຍ ຕອນນີ້ກໍຄືທາງຊ່າງເພິ່ນກຳລັງຕອກ ຄື ພີ່ນ້ອງເນາະ ຫຼືວ່າເຂົາຊິຍົວຫັ້ນແຫຼະ ພີ່ນ້ອງເອີຍ. ຢູ່ທາງນອກພີ້ ມາ ຄືຊິຕອກແລ້ວ ມາຢູ່ນີ້ ມາຈັບນີ້ ຕອກບໍ່ໄດ້ ຢືມເດີໄມ້ເດີ. ອ່າງຕອກ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຕອນນີ້ກະພາບມຸມສູງ ພີ່ນ້ອງເນາະ ຄືທາງວາສາລີກະມາຕັ້ງກ້ອງໄວ້ຢູ່ທີ່ເຮືອນຂອງທາງແມ່ຕູ້ແກ້ວ ພີ່ນ້ອງເອີຍເນາະ ເພາະວ່າເຮົາໄປຖ່າຍເນາະ ມຸມຄືທາງບໍ່ຈິດເພິ່ນ ໂທລະສັບມັນຮ້ອນ ພີ່ນ້ອງເນາະ. ແຕ່ວ່າທາງບໍ່ຈິດເພິ່ນກະຂຶ້ນໄປຖ່າຍມຸມໃກ້ໃຫ້ທາງພໍ່ແມ່ພີ່ນ້ອງ FC ເນາະ ຮັບຊົມນຳກັນ ພີ່ນ້ອງເອີຍ ໃນ ນະ ທີ່ວ່າ ໂອ້ຍ ແຕ່ວ່າຊິໄດ້ຂຶ້ນໄປບໍ່ໄດ້ ຢ້ານເລີຍ ພີ່ນ້ອງເນາະ ຢ້ານຄວາມສູງເນາະ. ເອົາ ພີ່ນ້ອງເນາະ ເບິ່ງພາບບັນຍາກາດໄປນຳກັນ ພີ່ນ້ອງເດີເນາະ. ເນາະ ຄືວ່ານີ້ແຫຼະ ພີ່ນ້ອງເອີຍ ທາງຊ່າງເພິ່ນກຳລັງໃສ່ເສົາ ພີ່ນ້ອງເອີຍເນາະ. ຍັງເຫຼືອອີກສາມເສົາເນາະ ຕອນນີ້ຂຶ້ນ ພີ່ນ້ອງເອີຍເນາະ ກໍໄດ້ຫົກເສົາເນາະ. ຖືວ່າຍັງເນາະ ພີ່ນ້ອງເອີຍ ສາມເສົາຍັງບໍ່ໄດ້ຂຶ້ນເນາະ. ແດດ ພີ່ນ້ອງເອີຍເນາະ ແດດເອົ້າແຮງອີ່ຫຼີມື້ນີ້. ຢ້ານມີຝົນຊິຕົກບໍ່ເນາະ ພີ່ນ້ອງເອີຍເນາະ. ເອົາລະ ບໍ່ຈິດເດີ ລົງໄປງ່າຍໆເນາະ ງ່າຍໆບາດນີ້. ໂອ້ ເຈົ້າໆໆ. ຊ່າງເພິ່ນກຳລັງປຶກສາຫາລືກັນ ພີ່ນ້ອງເອີຍເນາະ. ເອົາແນວໃດ ພີ່ນ້ອງເອີຍ. ເດີ ໄປ ພີ່ນ້ອງເອີຍເນາະ ກະຄືຊິປະມານນີ້ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍພັກກິນນ້ຳກິນໃນຊະກ່ອນ ພີ່ນ້ອງ ມັນແດດ ພີ່ນ້ອງເອີຍເນາະ. ສາ ພີ່ນ້ອງເນາະ ສຳລັບຄລິບນີ້ລ່ຳລາໄປກ່ອນເດີ ພີ່ນ້ອງເດີເນາະ. ຜິດພາດຈັ່ງໃດ ຂໍໂທດຂໍອະໄພນຳ ພີ່ນ້ອງເນາະ. ລ່ຳລາພາຈາໄປກ່ອນແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ກ່ອນອື່ນເນາະ ທາງບ່າວສາລີກໍຕ້ອງຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີທຸກທ່ານທຸກຄົນເນາະ ທີ່ເຂົ້າມາຮັບຊົມຄລິບໃຫ້ທາງບ່າວສາລີເນາະ ພີ່ນ້ອງເນາະ ແລ້ວກໍບໍ່ກົດຂ້າມໂຄສະນາ ແລ້ວກໍເຄີຍຊັບພອດມາຕະຫຼອດ. ມີຈັ່ງໃດກໍເມັ້ນເຂົ້າມາບອກ ພີ່ນ້ອງເນາະ ຫຼືວ່າໃຫ້ຄຳແນະນຳທາງບ່າວສາລີເນາະ. ທາງບ່າວສາລີກໍຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ ທີ່ໃຫ້ຊັບພອດ ແລ້ວກໍບໍ່ກົດຂ້າມໂຄສະນາ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເນາະ. ຕິດຕາມຄລິບຕໍ່ໄປເດີ ພີ່ນ້ອງເດີເນາະ. ບ່າວສາລີກໍຊິລ່ຳລາພາຈາກໄປກ່ອນແລ້ວເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພນຳເນາະ. ສຳລັບຄລິບນີ້ລ່ຳລາໄປກ່ອນເນາະ. ສຳບາຍດີເດີ ພີ່ນ້ອງເດີເນາະ. ສຳບາຍດີ ພີ່ນ້ອງເອີຍ.